ເວົ້າປະເພດແມ່ນຫຍັງ ຄັນຂ້ອຍເລືອກລົງມາເປັນເຈົ້າຊາຍ ຂ້ອຍກໍເອົາເມຍຂ້ອຍເຈັດຄົນລົງມາ ເຂົາເປັນເອື້ອຍ ເຂົາເປັນນ້ອງຫຼ້ານະ. ໂອ້ ບັນດາປະເທດທີ່ເຮົາບໍ່ໄດ້ເອົາ ປະເທດໃຫຍ່ ເພິ່ນຈະຄ້າຂາຍໜ້ອຍໜຶ່ງ. ໂອ້ ເຈົ້າເບິ່ງເຂົາຈະນັ້ນ ສ່ວນເມຍຜູ້ນີ້ຝຶກແນວນີ້ ຕອນເຮົາຍັງນ້ອຍນະ ກໍເປັນເອື້ອຍຕິ ເມຍຜູ້ນີ້ຝຶກແນວນີ້ ເມຍແນວນີ້ຝຶກແນວນີ້ ກໍເປັນເອື້ອຍຕິນະ. ເອື້ອຍຜູ້ນີ້ຝຶກແນວນີ້ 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 ວິຊາຜູ້ວິຊາມັນຂອງເຂົາ ເຂົາຊິສົ່ງຮຽນຈັ່ງນັ້ນນະ. ໂອ້ ບັດອອກມາ ໄປເຈົ້າຍິງແຕ່ລະປະເທດເນາະ ຍັງປະເທດໃດບໍ່ມີ ຄັນເຂົາບໍ່ຢາກໄດ້. ໂອ້ ຢາກໄດ້ເຈົ້າຊາຍຫັ້ນເດ້ ຢາກໄດ້ເຈົ້າຊາຍຫັ້ນເດ້ ກໍຈະນັ້ນນະ. ເບິ່ງເອື້ອຍລາວບັກຫຼາຍ ເບິ່ງເອື້ອຍລາວບັກງາກເນາະ ແມ່ນນະ. ເອື້ອຍລາວຫົກເຈັດຄົນ ຄັນເອົາເອື້ອຍລາວຄືຈັກເອົາແທ້ເອົາວ່າ ເຈົ້າຍິງຈົນໄຫ້ພຸ້ນນະ ແມ່ນຫຍັງ ຈົນໄຫ້ ຈົນໄຫ້ ຈົນຢາກໄດ້ ແຕ່ເອົາກໍ ຜູ້ເປັນເມຍເຈັດຄົນ ຜູ້ເປັນເອື້ອຍ ເຂົາບໍ່ເອົາ ບໍ່ເອົາເດັດຂາດເລີຍ. ໂອ້ ຈະເຮັດຈັ່ງໃດ ຈະໄດ້ໃຫ້ລະລາວເຈົ້າຍິງຫຍັງ ເພາະວ່າເອື້ອຍເຮົາກໍມາເຈົ້າຍິງແຫຼະ ເຂົາກໍເອົາຜົວແຫຼະ ເອົາຜົວເຂົາຈະລ້ຽງເຮົາລອດ ເຮົາຊິກິນນຳເອື້ອຍບໍ່ໄດ້ ເຂົາຈະໄດ້ເນາະ. ເມຍເຮົາແຕ່ລະຄົນກໍໄດ້ເອົາຜົວໃໝ່ໝົດ ເຮົາກໍເອົາຜົວໃໝ່ເດ້ ເຂົາຄຸມເຮົາເນາະ. ຄວາມບໍ່ຮັກ ແນະນຳເປັນເມຍແລ້ວມາເປັນອັນເອື້ອຍເປັນນ້ອງກໍຮັກສຸດ. ໂອ້ ຮັກແພງກັນ ຄັນເຮົາບໍ່ຮັກແພງກັນ ລົງມາເຮົາກໍຊັງກັນນະເນາະ. ແຕ່ເຮົາວ່າຊັງແມ່ບ້ານ ເຮົາບໍ່ໄດ້ດ່າຈັກໜ້ອຍ ໝົດບ້ານກໍບໍ່ເຄີຍຕີ ເຮົາກໍບໍ່ຕີຈັກໜ້ອຍ. ໂອ້ ແມ່ນ ເພາະນັ້ນເອື້ອຍ ກໍແມ່ບ້ານ ຄັນເຂົາບອກ ມັນບໍ່ປາກ ຄັນເຂົາເວົ້າຫຼາຍ ມັນຫຼັບຕາຈັ່ງນີ້. ໂອ້ ແມ່ບ້ານ ອັນນັ້ນເອື້ອຍ ຜູ້ຮັກຜູ້ລ້ຽງເຮົາຫັ້ນນະ ຖາມແມ່ບ້ານ ເພັດຮ້າຍມັນແມ່ ດ່າມັນແມ່ ເຮົາບໍ່ດ່າ ຖາມ ຕີມັນແມ່ ເທື່ອເມີນນະ ຄັນເຂົາເວົ້າຫັ້ນ ໂອ້ ເຂົາບັງຄັບ.